ຈັບໄວ້ເລີຍຕິ ມັນຕິດຢູ່. ປະມານ 2 ໂມງເຊົ້າແລ້ວ ມັນຍັງວິວບໍ່? ບໍ່ ຢ່າມາ ບໍ່ວິວເນາະ ຖ້າໄປຈັ່ງຊີ້ແຫຼະ ເບິ່ງໄປເລີຍ ເຫດການໄປເລີຍ. ມັນຊິເປັນແສງນ້ອຍໆຂຶ້ນ. ແມ່ນໆໆ. ຖ່າຍ ຖ່າຍ ຖ່າຍຕໍ່ ສົ່ງ ສົ່ງແລ້ວໄດ້ເລີຍ ມັນຈະເຫັນປະ. ແສງໄຟວະ. ແມ່ນໆ. ໂອ້ຍ. ລົດຈັກຄັນນີ້ມາກາຍກ່ອນນີ້ແມ່ນພໍດີເລີຍ. ນີ້ໆໆ ເລີ່ມເລີຍ. ໂອ້ ເຫັນບໍ່? ຂຶ້ນແລ້ວ. ມັນນ້ອຍໆ. ຫານຳ ຫາໃນຕາ ຫາໃນຕາຂາຍອັນນັ້ນ ຫານເຄື່ອງແມ່ປອກ ຫານໃນຕາຂາຍ ປີ້ງຂອງກິນ ຕຸກເນາະ. ຫານໃນປອກ ຫານໃນປອກ. ເຂົາວ່າມັນສອງສາມເທື່ອແລ້ວ ຫານັ້ນ ໃນຕາ ຫາໃນຕາ. ໂອ້ ມັນໄວ ໄວ. ສະແດງວ່າມັນໄໝ້ຢູ່ລຸ່ມພຸ້ນເນາະ ມັນເຂົ້າໄປໄດ້ນະ ຄືວ່າມີແຕ່ເຄື່ອງເຕັມແຖວນັ້ນ. ມັນບໍ່ໄດ້ຄືວ່າເຂົາຂາຍ ຄືມັນເຮັດ ເຂົາປີ້ງ ປີ້ງເສັດອີ່ຫຍັງ. ມັນໄປ ມັນໄປ. ບ່ອນຮ້ານລາວ ບ່ອນມີອັນນັ້ນ ຫຼັກອັນເສົາອັນ ອາໄສອັນນ່າ ແລ້ວຕົວເຮົາຖ່າຍ ຄວັນ ຄວັນອອກຫັ້ນນະ ໄດ້ທໍ່ຄວັນຂຶ້ນເທິງຫັ້ນນະ ອັນນັ້ນນະ. ແມ່ນແຫຼະ ເຮົາຖ່າຍນີ້ ເຮົາຖ່າຍເມື່ອກີ້ນີ້ ເຮົາຖ່າຍເອົາໃຫ້ໄປເບິ່ງ ຮ້ານທຳອິດເລີຍ. ໄປນຳ ຫ້າງ ໄປ 15. ກໍບໍ່ມີຄົນເຂົ້າອອກອີກຊັ້ນເນາະ. 3 ໂມງຈະຮູ້ ຂ້ອຍມາ ໄປພຸ້ນແລ້ວ ຄົນກໍຫຼາຍແຫຼະຕອນນີ້. ໂອ້ ຕອນມັນເລີ່ມກໍ່ປະກາຍໄຟຫັ້ນຈັກໂມງຫະ? 2 ໂມງເຊົ້ານະ. 2 ໂມງ 2 ໂມງເຊົ້າເປະເລີຍນະ. 2 ໂມງເຊົ້າ 2 ໂມງເຊົ້າ. ແລ້ວແຫຼະ ຂຶ້ນໃຫຍ່ແລ້ວຈັ່ງຊິມາເອົານ້ຳໄປຫົດ. ເຮົາຍັງເຮັດບ່ອນມັນເກີດນີ້ເນາະ ເຮັດແລ້ວນີ້ບ່ອນ ໂອ້ ເຮັດບ່ອນ ໂອ້ ມັນແຕກ ມັນແຕກຊັກອອກມາອີກເນາະ. ເຂົາດຶງແນ່ນະ ດຶງຜ້າກ່ອນນະ. ມັນບໍ່ໄມ້ ມີຄົນໄມ້ແຫ້ງແລ້ວ ຄົນຜູ້ດຽວຕ້ອງທັນແກ່ຄົນນີ້ ມັນກໍຫົດກັບຫ້ອງນ້ຳນີ້ ເອົານ້ຳທີ່ໄປຫົດ. ຄັນມັນຫຼາຍມັນກໍຊິ ໂອ້ ສຳມັນລະບໍ່ໝົດແລ້ວ ສຳມັນລະເຂົາກໍເອົານ້ຳ ໄດ້ລົດໜຶ່ງມາພໍດີເນາະ. ມາທັນໄດ້ສ່ຳນີ້ເນາະ. ທັນໄດ້ແທ້. ທັນແຕ່ເຂົາບໍ່ກ້າສີດ. ທັນບໍ່ກ້າສີດ. ບໍ່ ບໍ່ທັນໄດ້ມາຕົວນັ້ນ. ເອົາໄປຫຍັງ? ໄຟຟ້າເດ້ ໄຟຟ້າຮູ້ແຈ້ງວ່າໄປສີດໃສ່ມັນກໍໄໝ້ມາ ໄປແລ້ວເນາະ. ໂອ້ ສ່ຳນີ້ເອົາທັນລົດດັບເພີງແຮງເດ້ ສີດ. 2 ໂມງ 20 ເປະເລີຍເນາະ. 2 ໂມງ 20 ເປະເລີຍ. ພະຍາເນາະ. ມັນໄໝ້ ມັນໄໝ້ນຳພາກັນເສກ ພາກັນເສກ ໃສ່ພາກັນເສກ. ໄໝ້ໂດນເຕີບເລີຍ. ຊ່ວງນັ້ນໄຟຟ້າມັນແຕກແລ້ວມັນກໍເປັນລູກໄຟໄປເລີຍ. ເລີ່ມໄປແລ້ວ. ພັດລົມເດ້ ໄປແລ້ວ. ຄັນມັນໄດ້ໄໝ້ລົມຈັກມາແຕ່ໃສ. ເອົາບໍ່ໄດ້ແລ້ວນີ້ ມັນໄໝ້ຫຼັງຄາແລ້ວນີ້. ໜ້າຊິມີອັນເຕືອນໄພເນາະ ຕະຫຼາດເນາະ ເພາະວ່າເນາະ ຖ້າມັນເກີດໄຟໄໝ້ຈັ່ງຊີ້ ກົດອັນໃດໜຶ່ງໃຫ້ມັນດັງທົ່ວເບິດເລີຍນະ. ເປີດວໍ ເປີດວໍເປີດຫຍັງເລີຍວ່າ ໂອ້ ໄຟໄໝ້ເດີ ຈັ່ງຊີ້ນະ. ຕຳຫຼວດບໍ່ມີຂຶ້ນບັງເດ້. ພະຍາຍາມນອນຢູ່ດິ. ຄົນກຳລັງຫຼັບກຳລັງນອນ ນີ້ ເຂົາຂະຫຍັນເຂົ້າໄປແລ້ວນີ້ນະ.